ຄົນເດີ. ມື້ນີ້ກໍພົບກັບສາວໄຂ່ຄົນເກົ່າຄົນເດີມເນາະພີ່ນ້ອງເນາະ. ມື້ນີ້ສາວໄຂ່ຊິພາພໍ່ແມ່ພີ່ນ້ອງມາກິນຕຳບັກຫຸ່ງເນາະ ສາວໄຂ່ ແຕ່ວ່າສາວໄຂ່ຕອນຖ່າຍນະ ສາວໄຂ່ບໍ່ສະດວກທີ່ຈະຖ່າຍເນາະພີ່ນ້ອງເນາະ. ໄຂ່ກໍເລີຍບໍ່ໄດ້ຖ່າຍເນາະ ກໍເລີຍມາຖ່າຍຕອນກິນເນາະ. ອັນນີ້ພີ່ນ້ອງ ຜັກຂາເນາະ ແລ້ວກະຜັກສະຫຼັດ ເຂົ້າປຸ້ນເນາະພີ່ນ້ອງເນາະ. ຕຳບັກຫຸ່ງ ອັນຕຳບັກຫຸ່ງນີ້ເຜັດສຸດຍອດເລີຍພີ່ນ້ອງ. ສາວໄຂ່ໄດ້ຕຳໃສ່ກະປິນຳເນາະພີ່ນ້ອງເນາະ. ສຸດຍອດເລີຍ ແຊບໆ. ມາເດີ ມາກິນນຳສາວໄຂ່ເດີ. ກ່ອນຊິກິນກໍຝາກກົດໄລ ກົດແຊ ກົດຕິດຕາມສາວໄຂ່ແດ່ເດີ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃນການທຳຄລິບເນາະພີ່ນ້ອງເນາະ. ມາ ມາ ມາກິນນຳກັນເນາະ ແຊບໆນຳກັນ. ໃຊ້ມືເນາະພີ່ນ້ອງເນາະ ຢ່າຊິວ່າກັນເດີພີ່ນ້ອງເດີ ຢ່າຊິວ່າສາວໄຂ່ເດີ. ແຊບອີ່ຫຼີພີ່ນ້ອງເອີຍ. ຜັກຂາຍອດງາມໆ. ອັນ ສຽງມັນກໍຊິດັງຈັກໜ່ອຍເນາະພີ່ນ້ອງເນາະ. ສຽງດັງແດ່ເນາະ ເພາະວ່າສຽງຕູ້ສຽງອີ່ຫຍັງນີ້ແຫຼະພີ່ນ້ອງເອີຍ ມັນກໍເຂົ້າໄປເນາະ. ມີສຽງຕູ້ສຽງອີ່ຫຍັງ ແບບວ່າຕູ້ເຢັນອີ່ຫຍັງນີ້ມັນຫຼາຍເນາະ ຕູ້ມັນຫຼາຍໜ່ວຍ ມັນກໍເລີຍແບບສຽງມັນກໍເລີຍດັງເຂົ້າກັນເນາະພີ່ນ້ອງເນາະ. ແຊບ. ມາຕິ ໄອ້ໜຸ່ມແດງ ໄອ້ໜຸ່ມແດງ ມາຕິ ໄອ້ໜຸ່ມແດງ ກິນບໍ່? ໜຸ່ມແດງບໍ່ກິນພີ່ນ້ອງ ໜຸ່ມແດງ ນ້ອງເດີ. ສາວໄຂ່ອາດຊິກິນສຸກໝົກຈັກໜ້ອຍເນາະພີ່ນ້ອງເນາະ. ສຳລັບຄົນທີ່ເພິ່ນມັກຄົນກິນລຽບຮ້ອຍ ເພິ່ນກໍອາດຊິບໍ່ມັກເນາະ. ຖ້າໄຂ່ບໍ່ໃສ່ກໍ ອັນເຜັດລະມັນກິນບໍ່ທັນໃຈເນາະ. ເວລາເຮົາເຜັດ ເຮົາກິນບໍ່ທັນໃຈເນາະທຸກຄົນ. ຜັກຂາ ໂຕໃດມັນອ່ອນ ສາວໄຂ່ກໍຊິກຸ້ມໃສ່ເດີ. ໂຕໃດມັນແກ່ແບບນີ້ ສາວໄຂ່ກໍເດັດ ອັນນັ້ນ ຫູດເອົາໂຕແກ່ມັນອອກເນາະ. ໂຕໃດມັນແຫ້ງທີ່ມັນອ່ອນ ສາວໄຂ່ກໍຊິກຸ້ມໃສ່ ເພາະວ່າສາວໄຂ່ໄດ້ຕັດອັນນັ້ນ ກ້ານທີ່ແກ່ມັນອອກແລ້ວ. ກິນນ້ຳໃຫ້ນຳ. ສຳລັບຄລິບນີ້ ສາວໄຂ່ກໍຊິພໍໄວ້ສ່ຳນີ້ກ່ອນເດີພີ່ນ້ອງເນາະ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ